ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ນະຕອນນີ້ເນາະ. ວັນນີ້ເຮົາຄົວສັດປ່າ ນີ້ລູກຂົນມັນ ນົກຮອກ. ເອົາລະທຸກຄົນ ຕອນນີ້ເຮົາກຳລັງຄົວເນື້ອສັດປ່າເນາະ ຮອກ ແລ້ວກໍນົກເນາະ. ຕອນຖ່າຍຄລິບບອກວ່າເປັນນົກຍູງ ຄວາມຈິງມັນບໍ່ແມ່ນນົກຍູງເນາະ ເປັນນົກຂວາ ຫຼືວ່າໄກ່ຟ້າເນາະ ໄກ່ຟ້າ. ປົກກະຕິມັນ ຄັນເປັນໂຕຜູ້ມັນຈະເປັນສີຂາວໆ ແລ້ວກໍຫາງມັນຍາວໆເນາະ. ໂຕນີ້ມັນໂຕຍັງບໍ່ເປັນບ່າວເທື່ອ ຍັງເປັນນ້ອຍຢູ່ ຄືໜ້າຈະແມ່ນລູກຂອງປີກາຍ ຍັງບໍ່ທັນໃຫຍ່ດີເທື່ອ. ສັງເກດເບິ່ງອັນນົກຂວາ ຫຼືວ່າໄກ່ຟ້າເນາະ ເບິ່ງໄດ້ຈາກຕີນຂອງມັນຈະແດງໆໄວ້. ໂອເຄ. ດຶກໆ ດຶກດື່ນ ເຮົາຊິແຕ່ງກິນເນາະ ແລ້ວກໍຊິແກ້ມເຫຼົ້າ ນີ້ ຊິແກ້ມເຫຼົ້າກິນຕອນຮອບດຶກເນາະ ຈະແຊບ. ໄກ່ຂັນນະທຸກຄົນ ສຳລັບໂຕນີ້ຈະເປັນອີ່ເຫັນເນາະ. ອີ່ເຫັນໂຕນ້ອຍໆ ຈະເປັນລູກມັນ. ນີ້ ເນື້ອນົກຂວາ ແລ້ວກໍອັນນັ້ນ ໂຕຮອກ. ໄດ້ຍິນແລ້ວ ຜີແລ້ວ. ໂອ້ຍ ເຮົາຈະຕົ້ມມັນເນາະ ແຕ່ສຳລັບຄືນນີ້ເຮົາຊິເອົາເຄື່ອງໃນມັນ ເຄື່ອງໃນຂອງໂຕນົກ ແລ້ວກະໂຕຮອກ ແລ້ວກະໂຕອີ່ເຫັນເນາະ ຄົວກິນ. ນີ້ ໂອ້ຍ ໃຜກໍຍັງບໍ່ທັນໄດ້ອາບ. ໂອ້ ກໍຄືເລີຍດອກ. ອາເຢຍ ອາເຢຍ ອາເຢຍ. ອັນນີ້ຈະເປັນ ອັນນັ້ນ ເຮັດກັບເຂົ້າມື້ອັນນັ້ນເນາະ ຮອບດຶກເນາະ ຈົນໄກ່ຂັນລະ ຫາໄປປ່າຫາກັບມາຮອດເຮືອນ. ສຳລັບບີຂອງນົກຂວາ ຫຼືວ່າໄກ່ຟ້າເນາະ ເຮົາຈະແຊ່ ຈະດອງເຫຼົ້າກິນ ບໍ່ແມ່ນຈະແຊ່ ດອງເຫຼົ້າ. ໜາວ ໜາວ ໜາວຢູ່ດອຍ. ເປັນບີເນາະ ນີ້ເນາະ ບີມັນ ບີນົກຂວາ ຫຼືວ່າໄກ່ຟ້າ. ໂອ້ໂຫ ມັນຈະອອກລົດຊາດຂົມໆໜ້ອຍໜຶ່ງເນາະ ແຕ່ວ່າມັນເປັນຢາດີ ຢາດີ ເປັນ ຢາດອງສະໄຕພື້ນເມືອງ ແບບອາຄາອາຄາເນາະ. ເບິ່ງໃຜກໍເປື້ອນໝົດ ຫາໄປປ່າມາ. ນີ້ສຳລັບອັນຕີນຂອງນົກຂວາເນາະ ຫຼືວ່າໄກ່ຟ້າເນາະ ແລ້ວແຕ່ຊິເອີ້ນເນາະ ຕາມພາສາພື້ນບ້ານຂອງເຮົາ ແຕ່ວ່າບ້ານເຂົາເອີ້ນວ່ານົກຂວາ. ເວລາສຸກມາມັນຈະເປັນສີຂາວໆ ຕອນດິບໆມັນຈະເປັນແດງໆໄວ້ເນາະ ຊີມເບິ່ງ ໂນຈະໄດ້ໄໝ? ມັນເປັນຢາ ໂຕນີ້ດອງເຫຼົ້າກິນກໍໄດ້ທຸກຄົນ. ໜາວ ຫາອາບແລ້ວ. ຕອນນີ້ເຮົາຂົ້ວຂີງເນາະ ຂົ້ວຂີງມັນເຫຼືອງໜ້ອຍໜຶ່ງ ຈຶ່ງເອົາອັນນັ້ນ ເນື້ອຂອງສັດປ່າໃສ່. ເປັນການຂົ້ວກິນສະໄຕພື້ນບ້ານຂອງອາຄາ. ມັນເດິກແລ້ວ ຊິເວົ້າແຮງກໍລົບກວນຄົນທາງບ້ານເນາະ. ຫຼັງຈາກທີ່ເຮົາຂົ້ວຂີງໃຫ້ມັນເຫຼືອງປະມານໜຶ່ງເນາະ ແລ້ວກໍເອົາເຄື່ອງໃນໃສ່ ເອົາຊີ້ນສັດປ່ານີ້ໃສ່ ຂົ້ວ. ບໍ່ຮູ້ເຂົາເອີ້ນວ່າເມນູແມ່ນຫຍັງເນາະ ແຕ່ວ່າເຮັດກິນແບບນີ້ງ່າຍໆ ບໍ່ຕ້ອງຫຍຸ້ງຍາກຫຼາຍ. ຕອນນີ້ອ້າຍເຂີຍກຳລັງແບ່ງເນາະ ແບ່ງຊີ້ນ ແບ່ງເນື້ອ ເປັນສາມສ່ວນ ເພາະວ່າໄປນຳກັນສາມຄົນເນາະ. ນີ້ແຫຼະສັງຄົມແບ່ງປັນ ມີຫຍັງກໍແບ່ງກັນກິນ. ຄືການໃຊ້ຊີວິດຢູ່ບ້ານນອກນີ້ ມັນກໍມີຂໍ້ດີຢ່າງໜຶ່ງ ຄືສັງຄົມຢູ່ບ້ານນອກນີ້ມັນການແບ່ງປັນເນາະ ມີເປັນການແບ່ງປັນ. ມື້ນີ້ຂ້ອຍມີໝາກເຜັດ ຂ້ອຍກໍໄປແລກນຳເຈົ້າ ມີຂີງເນາະ ເອົາຂີງມາແລກເນາະ ເຫັນບໍ່? ມື້ນີ້ຂ້ອຍມີໝາກເຂືອ ມື້ອື່ນເຈົ້າກໍເອົາຜັກກາດມາແລກນຳຂ້ອຍ. ນີ້ແຫຼະຊີວິດບ້ານນອກ. ແຕ່ວ່າເມື່ອສັງຄົມໃນເມືອງເນາະ ເຂົ້າມາ ກໍຈະມີການປ່ຽນແປງໄປຕາມການເວລາ ອັນນີ້ກໍບໍ່ສາມາດຫ້າມໄດ້. ນີ້ເປັນສາມສ່ວນເນາະ. ສຳລັບໂຕນີ້ເຮົາຊິໃຫ້ມັນນອນຢູ່ຕູ້ເຢັນຄືນນີ້ເນາະ ດຽວມື້ອື່ນຕອນເຊົ້າຈຶ່ງເອົາມາເຮັດກິນ. ນີ້ສຸກແລ້ວນີ້ ເປັນສັດປ່າຫຼາຍແນວປົນກັນເນາະ ມີນົກນ້ອຍ ແລ້ວກໍມີຕົວຮອກ ເຄື່ອງໃນຕົວຮອກ ເຄື່ອງໃນອີເຫັນ ເຄື່ອງໃນຂອງນົກຂວາ ຕົວນີ້ໜ້າຈະເປັນ ອັນນີ້ກໍເປັນອັນນັ້ນຄືກັນ ແອແຫຼະ ອາມິສາຈີນະ ບໍ່ບອກດີກວ່າ ແມ່ງແດກໄດ້ທຸກຢ່າງອະ. ຕົວນີ້ຈະເປັນພາສາພື້ນບ້ານເຂົາເອີ້ນວ່າໄຄເນາະ ໄຄນ້ຳ ມັນຄ້າຍໆຄືສະໄລ ຢູ່ຕາມນ້ຳຫ້ວຍເນາະ ຕົວນີ້ກໍແຊບຄືກັນ. ບໍ່ຮູ້ວ່າພາສາລາວເຂົາເອີ້ນໄຄນ້ຳຫັ້ນແຫຼະ ເອີ້ນໄຄ ແຕ່ວ່າພາສາໄທບໍ່ຮູ້ວ່າເຂົາເອີ້ນແນວໃດ ມັນຄ້າຍໆກັບສະໄລເນາະ. ເຮົາຊິລອງຊີມກ່ອນ. ທຸກຄົນ ຊິລອງຊີມເບິ່ງກ່ອນ ເຄື່ອງໃນ ນົກອີເຫັນ ຮອກ ແລ້ວກໍນົກຂວາ. ສຸດຍອດ ບໍ່ແຮງບໍ່ໄດ້ເດີ ເປັນການລົບກວນຄົນເຂົາກຳລັງຫຼັບດີ ຢູ່ວ່າອີກເຈີ ໜາວຊັ້ນ. ກຳເຫຼົ້າ ເຫຼົ້າດອງຢາ ຈະມີບີເນາະ ແລ້ວກໍປົກກະຕິທຳອັນນັ້ນ ດອງໄວ້ຫຼາຍແນວຢູ່ແລ້ວ ແຕ່ວ່າເຮົາເອົາບີອັນນົກຍຸງ ເອົານົກຂວາໃສ່ຕື່ມ ຊິລອງຊີມ. ໜາວໂພດ ເຫຼົ້າດອງຢາ ຮາກຄາ. ອໍ ເຍອະຄືຫຍັງ ແຊບ. ໂອເຄ ກິນເຂົ້າກ່ອນ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ແຫຼະເນາະ ເປັນກິນເຂົ້າຮອບດຶກ. ຜູ້ໃດມັກກໍຢ່າລືມກົດໄລ ກົດຕິດຕາມ ກົດແຊໄດ້.